ປາໂທ້ ຈະລ້າງອີ່ສັງຫັ້ນ? ຊິເຮັດແມ່ນ AI ຈະລ້າງອີ່ຫຍັງນີ້? ເຮັດ ເຮັດ ແມ່ນຈັງວະ. ປາດເນາະ ໂອ້ ເຈົ້າໄດ້ກຸ້ງເນາະ ຈະມາແຕ່ໃສ ຈະເອົາມາແຕ່ໃສ? ຈັກຄືໝານແທ້. ໂອ້ ພີ່ນ້ອງເອີຍ ສາລາໄດ້ກຸ້ງມາອີກ ພີ່ນ້ອງເອີຍ ພີ່ເອີຍເນາະ ກຳລັງສົດໆໃໝ່ໆ ພີ່ນ້ອງເອີຍ ພີ່ ລ້າງກຸ້ງ ພີ່ນ້ອງເອີຍ ພີ່ ເຮັດກ້ອຍເນາະ ຄືຊິແຊບ ເອີຍ ພີ່ ຕາສະອອນ ພີ່ນ້ອງເອີຍ. ຊິເຮັດເມນູອີ່ຫຍັງກິນມື້ນີ້? ກຸ້ງນີ້ ອ້າວ ຄືວ່າຈັກແຫຼະ ເຮັດອ່ອມ ກ້ອຍຄືກິນແລ້ວເດ. ອໍ ກ້ອຍກິນແລ້ວ ກ້ອຍກິນແລ້ວ ມື້ນີ້ຍັງແຕ່ເຮັດອ່ອມເນາະ ເມນູອ່ອມ ອ່ອມກຸ້ງ ພີ່ນ້ອງເອີຍ ພີ່ ທຸກຄົນເຄີຍກິນບໍ່ເນາະ ອ່ອມກຸ້ງ? ສ່ວນຫຼາຍນີ້ເຂົາ ເຫັນເຂົາເຈົ້າສ່ວນຫຼາຍເຮັດ ມີແຕ່ເຮັດກ້ອຍ ກຸ້ງເຕັ້ນບໍ່ ເຮັດແຈ່ວບໍ່? ມັນບໍ່ເຕັ້ນ ມັນບໍ່ເຕັ້ນ. ອໍ ກຸ້ງບໍ່ເຕັ້ນເລີຍ ວ່າບໍ່ແຊບ. ອໍ ແຕ່ລະເທື່ອນີ້ແມ່ນກິນກຸ້ງເຕັ້ນເດ້ເນາະ. ກ້ອຍກໍກ້ອຍເຕັ້ນຕິ ກ້ອຍເຕັ້ນ. ອໍ ພີ່ນ້ອງເອີຍ ກໍຖືວ່າໄດ້ຫຼາຍເຕີບເລີຍເນາະ. ຈະເອົາມາແຕ່ໃສ? ເຈົ້າເຮັດຈັ່ງໃດຈຶ່ງໄດ້ນີ້? ຮະ? ຈະເອົາມາແຕ່ໃສ? ເຈົ້າຄືວ່າໄດ້ຫຼາຍແທ້? ເຈົ້າເຮັດອີ່ສັງຈຶ່ງໄດ້ກຸ້ງນີ້? ນອນ ນອນ ນອນແລ້ວໄດ້ກຸ້ງ. ໂອ້ຍ ພີ່ນ້ອງເອີຍ ແບບນີ້ກໍພໍນອນໝົດປີແຫຼະ ນອນແລ້ວໄດ້ກຸ້ງ ພີ່ນ້ອງເອີຍ. ພີ່ ຈະເອົາໄປຊ້ອນບໍ່? ເອົາໄປຊ້ອນບໍ່ ຫຼືວ່າໄປຊ້ອນບໍ່ ແລ້ວຈຶ່ງໄດ້ກຸ້ງນີ້ ຫຼືວ່າໄປຕຶກມຸ້ງຕຶກອວນນີ້? ຮະ? ນອນຢູ່ຊື່ໆ ກຸ້ງກໍມາຫາ. ໂອ້ ເນາະ ພີ່ນ້ອງເອີຍ ສາວຫຼ້າເພິ່ນວ່ານອນຢູ່ຊື່ໆ ໄດ້ກຸ້ງມາຫາ. ໂອ້ຍ ແນວນີ້ກໍຊິພໍຊິນອນໝົດປີແຫຼະ ນອນຖ້າເງິນກໍໄດ້ ນອນຖ້າເງິນ ຖ້າອາຫານການກິນກໍມາ ພີ່ນ້ອງເອີຍ. ສາວຫຼ້າເພິ່ນບໍ່ທຳມະດາ ພີ່ນ້ອງເອີຍ ພີ່ ໄດ້ກຸ້ງ ພີ່ນ້ອງເອີຍ ພຸ້ນ.